ເມື່ອປີ ຄ.ສ. 1778 ກອງທັບສັກດິນາອານາຈັກໃກ້ຄຽງກໍໄດ້ໂຈມຕີນະຄອນຫຼວງວຽງຈັນ, ຈູດເຜົາພະລາຊະວັງຫຼວງ, ຫໍຮອງຜູ້ໃຫຍ່ ແລະ ຫໍພະແກ້ວ. ທັງກວາດຕ້ອນເອົາເຊື້ອກະສັດ, ເສນາບໍດີ, ປັນຍາຊົນ ແລະ ປະຊາຊົນລາວໄປແສນກວ່າຄົນ. ອານາຈັກທັງສາມກໍຕົກເປັນປະເທດສະຫຼາດຂອງສັກດິນາໃກ້ຄຽງໃນປີ ຄ.ສ. 1779. ໃນຄັ້ງນີ້, ພວກເຂົາໄດ້ລັກເອົາພະແກ້ວມໍລະກົດ ແລະ ພະບາງ, ຊຶ່ງເປັນມິ່ງຂວັນຂອງຊາດລາວໄປ. ໃນປີ ຄ.ສ. 1827 ກອງທັບສັກດິນາອານາຈັກໃກ້ຄຽງກໍໄດ້ກັບມາບຸກໂຈມຕີນະຄອນຫຼວງວຽງຈັນອີກຄັ້ງໜຶ່ງ. ພະເຈົ້າອະນຸວົງໄດ້ນຳພາປະຊາຊົນຕໍ່ສູ້ຢ່າງພິລາດອາດຫານທີ່ສຸດ ເພື່ອປ້ອງກັນນະຄອນຫຼວງວຽງຈັນ. ແຕ່ສຸດວິໄສ, ເພາະເຂົາມີກຳລັງຫຼາຍ ແລະ ອາວຸດກໍທັນສະໄໝກວ່າ. ເມື່ອເຂົາໄດ້ໄຊຊະນະແລ້ວ, ກໍສັ່ງຈູດເຜົານະຄອນຫຼວງວຽງຈັນໃຫ້ກ້ຽງເຫຼືອພຽງເຖົ້າຖ່ານ ແລະ ກໍຂົນເອົາຊັບສົມບັດອັນລ້ຳຄ່າຂອງລາວໄປໝົດ, ມໍລະດົກທາງດ້ານປັນຍາ, ສະຖາປັດຕະຍະກຳ, ປະຕິມາກຳ, ຈິດຕະກຳ, ສິລະປະກຳ, ວັນນະກຳ, ທັງເອກະສານດ້ານປະຫວັດສາດໄປຫຼາຍຮ້ອຍກວຽນ. ໃນຄັ້ງນີ້, ເຂົາໄດ້ຈັບພະເຈົ້າອະນຸວົງ ແລະ ເຊື້ອກະສັດທັງໝົດໄປ ແລະ ທໍລະມານຈົນພະອົງໄດ້ສິ້ນພະຊົນໄປໃນເມື່ອເດືອນມັງກອນປີ ຄ.ສ. 1829. ການລຸກຮືຂຶ້ນຕໍ່ສູ້ຕ້ານພວກສັກດິນາໃກ້ຄຽງຂອງພະເຈົ້າອະນຸວົງ ເຖິງວ່າບໍ່ໄດ້ສຳເລັດຜົນ, ແຕ່ຄວາມພິລາດອາດຫານຂອງພະອົງ ແລະ ຊາວວຽງຈັນໃນເວລານັ້ນ ແມ່ນເປັນໜ້າຍົກຍ້ອງທີ່ສຸດ ທີ່ບໍ່ມີເວລາໃດເກັ່ງກ້າສາມາດຄືແນວນັ້ນ. ເຖິງວ່າພະອົງບໍ່ໄດ້ເຮັດສຳເລັດກໍຕາມ, ແຕ່ນ້ຳໃຈການເສຍສະຫຼະຂອງເພິ່ນ ຍັງຝັງຢູ່ໃນດວງໃຈຂອງປະຊາຊົນລາວຊາວວຽງຈັນ ຈາກລຸ້ນຄົນຕໍ່ລຸ້ນຄົນຕະຫຼອດມາ. ແຕ່ປີ ຄ.ສ. 1828 ເຖິງປີ ຄ.ສ. 1893 ນັ້ນ, ນັບເປັນເວລາ 65 ປີ ທີ່ນະຄອນຫຼວງວຽງຈັນກາຍເປັນເມືອງຮ້າງທີ່ງຽບເຫງົາທີ່ສຸດ, ມີປ່າດົງເກີດຂຶ້ນທົ່ວເມືອງ, ມີສັດປ່າ, ເສືອ, ໝີ, ກວາງ, ຟານ ແລະ ໂງ່ຮ້າຍ. ຈາກນັ້ນມາ 10 ກວ່າປີ, ກໍໄດ້ມີປະຊາຊົນເຂດອື່ນຄ່ອຍທະຍອຍກັນເຂົ້າມາຢູ່ໃນເຂດນອກຂອງກຳແພງເມືອງເປັນບ້ານເລັກບ້ານນ້ອຍ, ແຕ່ບໍ່ມີໃຜກ້າເຂົ້າມາຢູ່ໃນຕົວເມືອງເລີຍ. 44 ປີຕໍ່ມາ, ພວກໂຈນຫໍກໍເຂົ້າມາປຸ້ນອານາຈັກລາວຊ້ຳຕື່ມອີກ. ເຂົາໄດ້ຂຸດຄົ້ນເອົາຊັບສົມບັດອັນມີຄ່າໃນພື້ນວັດທີ່ເພພັງ ແລະ ທຳມ້າງພະທາດຫຼວງເພື່ອເຈາະເອົາເງິນຄຳ ຈົນພະທາດລົ້ມທະລາຍລົງ. ຍ້ອນຄວາມຢ້ານກົວ, ປະຊາຊົນວຽງຈັນຈຶ່ງຫຼົບໜີຂ້າມຂອງໄປເພິ່ງພີ່ນ້ອງຢູ່ຝັ່ງຂວາອີກ. ນະຄອນຫຼວງວຽງຈັນ, ພະທາດຫຼວງອັນໄດ້ຢືນຢູ່ຄູ່ຊາດລາວມາກວ່າ 12 ສະຕະວັດຢ່າງສະຫງ່າອົງອາດໃນລຸ່ມແມ່ນ້ຳຂອງແຫ່ງນີ້, ຈຶ່ງໄດ້ຖືກມ້າງເພ, ຈູດເຜົາ, ທຳລາຍຢ່າງປ່າເຖື່ອນໄປ. ແຕ່ຊາດລາວ, ຄົນລາວບັນດາເຜົ່າ ກໍຍັງຮັກຫອມປະເທດຊາດ, ຮັກອິດສະຫຼະພາບຢູ່ຕະຫຼອດມາ. ປະເທດໄດ້ເສຍໄປ, ແຕ່ຊາດລາວຍັງຄົງຕົວຢູ່.